ຢາກໄດ້ລົດໃຫ້ຫຼານນັ້ນ ຢາກໄດ້ ທຸກຍາກຫຼາຍນີ້. ຢາກໄດ້ຊີດີບໍ່? ຊີດີກໍຄືອັນທີວີ ໂທລະທັດຫັ້ນນະພີ່ນ້ອງ. ເອີ ໂທລະທັດ. ຢາກເບິ່ງໜັງບໍ່? ຢາກເບິ່ງໜັງຫັ້ນແຫຼະ ບໍ່ມີ. ໜັງຫຍັງເຈົ້າມັກເບິ່ງ? ຊ່ອງໃດເຈົ້າມັກເບິ່ງ? ຊ່ອງລາວຫັ້ນແຫຼະ ຊ່ອງລາວ ຊ່ອງ 7. ອໍ ໄທຫັ້ນແຫຼະ ຊ່ອງ 7 ເນາະ. ຊ່ອງລາວ. ສະບາຍດີພີ່ນ້ອງ ສະບາຍດີປ້າລຸງອາ ນ້າບ່າວນ້າສາວ ທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ພີ່ໄດ້ແວະມາຫານ້ອງຕຽງພີ່ນ້ອງ ບໍ່ໄດ້ຫານ້ອງເພິ່ນດົນແລ້ວພີ່ນ້ອງ ຍັງບໍ່ໄດ້ເຂົ້າໄປບ້ານ ທາງບ້ານນ້ອງຄອງນະພີ່ນ້ອງເນາະ. ເຮົາກຳລັງຊື້ຝາກະຕຸງຝາກະຕາດສັງກະສີເຂົ້າໄປ ໜ້າຈະອີກ 2-3 ວັນໜ້າຈະແລ້ວເສັດພີ່ນ້ອງເນາະ. ດຽວຢູ່ນອກກໍດຽວຈະເຂົ້າໄປ ແຕ່ຊ່ວງນີ້ຝົນຕົກດຸຂະໜາດພີ່ນ້ອງ. ນ້ອງຕຽງ ຫຍັບມາພີ້ ຫຍັບມາພີ້ລະ ເອີ ຫຍັບມາພີ້ລະ. ສະບາຍດີ FC ແດ່. ສະບາຍດີ. ນີ້ ສະບາຍດີ FC ແດ່. ສະບາຍດີ. ອັນນີ້ເອີ້ນຫຍັງກໍ ແມ່ເຖົ້າບໍ່ ຫຼື ແມ່ເຖົ້າ ແມ່ເຖົ້າ ແມ່ເຖົ້າເດ້ເນາະ. ແມ່ເຖົ້າຫຼືຍ່າ? ຍ່າບໍ່? ຍ່າ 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 ແມ່ນໆ ຍ່າ. ຄົນລາວ. ລະ ປິ່ນໜ້າມາພີ້ລະ ປິ່ນໜ້າມາພີ້ ນ້ອງຕຽງ ປິ່ນໜ້າມາພີ້ ເອີ. ອັນນີ້ກໍຫຼານ ນີ້ກໍລູກໃພ້ ນີ້ກໍຫຼານ ນີ້ກໍ ຊິໄປທາງໃດກ່ອນ ເຫັນມີກະຕຸກກະເຕັກບໍ່? ຢ່າໄປໃສ ໄປຕັກນ້ຳ. ເອີ ຕັກນ້ຳກິນບໍ່ລະ? ໂດຍ. ຝົນຊິຕົກເນາະ ຝົນຊິຕົກແລ້ວເພິ່ນໄປຕັກນ້ຳກິນພີ່ນ້ອງ. ເຮັດໄດ້ຈັ່ງວ່າຈັ່ງຊັ້ນ ເພາະວ່າກິນນ້ຳຫ້ວຍເນາະ ແມ່ເຖົ້າເນາະ. ກິນນ້ຳຫ້ວຍ ກິນນ້ຳຫ້ວຍແລ້ວຢ້ານຝົນຕົກນ້ຳຂຸ່ນ. ເອີ ນ້ຳຂຸ່ນຫັ້ນແຫຼະ ຕ້ອງໄປຕັກກ່ອນຝົນຕົກເນາະ. ຝົນຕົກ ບໍ່ມີນ້ຳກິນ. ຝົນຕົກແລ້ວບໍ່ມີນ້ຳກິນ. ເອີ. ເສື້ອຜ້ານີ້ ມີແຕ່ເສື້ອຜ້າແບບນີ້ເດ້ນ້ອງໃສ່ ພີ່ນ້ອງ FC ທາງເມືອງໄທ ທາງຕ່າງປະເທດ ກໍຢາກຝາກເຄື່ອງນຸ່ງ ເຄື່ອງມືສອງກໍໄດ້ເດີພີ່ນ້ອງ ດຽວເຮົາຮັບໃຫ້ພີ່ນ້ອງ ຕິດຕໍ່ເຂົ້າມາໄດ້ ເສື້ອຜ້າງາມໆໃຫ້ນ້ອງເພິ່ນ ພີ່ນ້ອງ ບໍ່ມີເສື້ອຜ້າໃສ່ ລູກຫຼານກໍ ນ້ອງໜຸ່ມນີ້ກໍເນາະ. ເອີ ສິບແຕະເພິ່ນກໍເນາະ ເອົາແບບ ນີ້ຍັງມັດຢູ່ ຍັງໃສ່ຢູ່ ເຂົາບໍ່ໄດ້ປະເດ້ພີ່ນ້ອງ ເສື້ອຜ້າມືສອງດີໆ. ຊິໄປຕັກນ້ຳກິນເນາະຫຼະເນາະ. ໂດຍ. ກ່ອນຝົນຕົກພີ່ນ້ອງ ກິນນ້ຳຫ້ວຍ. ເອົາມານະ ຕົ້ມຢູ່ບໍ່ນ້ຳນະ? ບໍ່ ຮະ ກິນດິບຫັ້ນແຫຼະ. ຄືບໍ່ຕົ້ມແມ່ເຖົ້າ ເຈັບທ້ອງເດ້. ບໍ່ໄດ້ຕົ້ມ. ເຄີຍກິນ ນີ້ຍ່າເພິ່ນເນາະ ຫຼືເມືອງລາວເອີ້ນຍ່າເພິ່ນ. ຫຍັບເຂົ້າມາໃກ້ໆແມ່ເຖົ້ານີ້ລະ. ຍ່າເຂົາແມ່ເຖົ້າເດ້ບັດນີ້ເດ້. ໂອ້ ຂະນ້ອງໄປແລ້ວ ໄປກ່ອນເດີ ໄປກ່ອນເດີ. ລັອກລົດເດີ. ຢູ່ກັນພີ່ນ້ອງ. ແມ່ເຖົ້າເຫັນວ່າມື້ນັ້ນວ່າຢາກໄດ້ຫຍັງກໍ ເຈົ້າວ່າຢາກໄດ້ຫຍັງກໍ ຢາກໄດ້ຊີດີ. ຢາກໄດ້ຊີດີ ຢາກໄດ້ລົດໃຫ້ຫຼານນັ້ນ ຢາກໄດ້ ທຸກຍາກຫຼາຍນີ້. ຢາກໄດ້ຊີດີບໍ່? ຊີດີກໍຄືອັນທີວີໂທລະທັດຫັ້ນນະພີ່ນ້ອງ. ເອີ ໂທລະທັດ. ຢາກເບິ່ງໜັງບໍ່? ຢາກເບິ່ງໜັງຫັ້ນແຫຼະ ບໍ່ມີ. ໜັງຫຍັງເຈົ້າມັກເບິ່ງ? ຊ່ອງໃດເຈົ້າມັກເບິ່ງ? ຊ່ອງລາວຫັ້ນແຫຼະ ຊ່ອງລາວ ຊ່ອງ 7. ອໍ ໄທຫັ້ນແຫຼະ ຊ່ອງ 7 ເນາະ. ຊ່ອງລາວກໍຢາກເບິ່ງ. ແຕ່ກ່ອນນະມີເນາະ ແຕ່ກ່ອນເນາະ. ແຕ່ກ່ອນກໍມີ ມັນເພໝົດແລ້ວ. ໂອ້ 2 ປີນີ້ບໍ່ໄດ້ເບິ່ງຫຍັງ. 2 ປີແລ້ວບໍ່ໄດ້ເບິ່ງນະ. ຢາກເບິ່ງເນາະ ຄິດຮອດເນາະ. ຢາກເບິ່ງແລ້ວ ພໍໄດ້ເບິ່ງຂ່າວເຂົາ. ໄປເບິ່ງ ໄປເບິ່ງເຮືອນເຂົານັ້ນຕອນແລງ. ອໍ ຕອນແລງໄປເບິ່ງ ໄປເບິ່ງຈັກໂມງມາ ໄປເບິ່ງແລ້ວ? ເບິ່ງແຕ່ 6 ໂມງເຖິງ 7 ໂມງເມືອ. ໂອ້ ຈົບລະຄອນພາກຄ່ຳ. ລະຄອນຫົວແລງເນາະ. ເອີ ລະຄອນຫົວແລງ. ຊ່ອງໃດ? ຊ່ອງ 7 ເນາະ ມັກເບິ່ງເນາະ. ຊ່ອງ 7 ຊ່ອງ 3 ຫັ້ນແຫຼະ. ເອີ ຂວັນໃຈ. ເອີ ເພິ່ນຢາກໄດ້ໂທລະທັດພີ່ນ້ອງເອີຍ. ໂອ້ຍ ບໍ່ມີຜູ້ໃຫຍ່ໃຈບຸນຊ່ອຍເພິ່ນນະບໍ່ເນາະ. ໂທລະທັດ ແມ່ເຖົ້າເພິ່ນ ຍາຍເພິ່ນຫັ້ນ ຍ່າເພິ່ນຢາກໄດ້ທີວີເພິ່ນວ່າ. ທີວີກໍມີຈານດາວທຽມພ້ອມແລ້ວ ຄົບຊຸດໝົດແລ້ວເນາະ. ໂອ້ ໃຫ້ໄດ້ໝົດນັ້ນແຫຼະ. ບໍ່ໄດ້ເບິ່ງ 2 ປີແລ້ວລາວວ່າ ພີ່ນ້ອງເອີຍ. ນ້ອງຕຽງກໍຢາກໄດ້ບໍ່ ໂທລະທັດບໍ່? ໂດຍ. ເອີ ເບິ່ງ ເຈົ້າກໍເບິ່ງຄືກັນບໍ່? ມັນກໍມັກຄືກັນຫັ້ນແຫຼະ. ເອີ ມີໂທລະສັບເບິ່ງ. ຄັນມີໂທລະສັບແລ້ວເບິ່ງໂທລະທັດນີ້ ບໍ່ມີໂທລະສັບກໍບໍ່ ເອີ ໂທລະສັບກໍບໍ່ມີ ໂທລະທັດກໍບໍ່ມີ. ເຄີຍມີແລ້ວພັດບໍ່ໄດ້ເບິ່ງເນາະ ມັນກໍຈັກແນວໃດແລ້ວເນາະ. ອ້າວ ເພື່ອມີຜູ້ໃຫຍ່ໃຈບຸນເພິ່ນລຸຕົນສົງສານພີ່ນ້ອງເອີຍ. ໄປຕັກນ້ຳບໍ່ບາດນີ້? ໄປ ເອົາ ພີ່ນ້ອງ ຕາມນ້ອງຕຽງເພິ່ນໄປຕັກນ້ຳກ່ອນ. ເອົາຈັກຂວດບາດນີ້ນະ? ສີ່ກະຕຸກ. ນີ້ກໍບ່ອນເສັ້ນທາງລາວອອກໄປຕັກນ້ຳ. ຝົນຊິຕົກແລ້ວ ເຂົາຕ້ອງໄປຕັກນ້ຳກ່ອນເດ້ນີ້ ເຂົາຈະນີ້ນະ. ນີ້ກໍພີ່ນ້ອງ ເຫັນສະພາບເຮືອນຊານເພິ່ນແລ້ວກໍ ໂອ້ ຮອດແລ້ວກໍຍັງບໍ່ຮອດເນາະ ຍ່າງແລ້ວຍ່າງອີກພີ່ນ້ອງ. ພຸ້ນ ນ້ອງເພິ່ນບໍ່ໃສ່ຮອດເກີບພີ່ນ້ອງ ນ້ອງນົກ. ເຈົ້າຄືບໍ່ໃສ່ເກີບນ້ອງນົກ? ບໍ່ມີເກີບ. ໂອ້ ຊິມາເວົ້າເປັນຕາອີ່ຕົນແທ້ເນາະ. ຄົນກໍບັກງາມໆໜຶ່ງພີ່ນ້ອງເອີຍ ນ້ອງນົກ. ອັນນີ້ນ້ອງຕຽງ ຄົນສວຍ ຄົນງາມ. ຮອດຫ້ວຍແລ້ວພີ່ນ້ອງ ໄກພໍແລ້ວເນາະ. ສາວຜູ້ໄທມາກ່ອນແລ້ວ. ເຮົາມາກ່ອນ ເຮົາຈະເມືອກ່ອນ. ເມືອກ່ອນບໍ່? ໂດຍ. ມາຮອດກໍເອົາປຶບເລີຍລາວກໍເນາະ. ບໍ່ລໍແລ້ວເນາະ ຢ້ານຝົນຕົກ ມີຝົນມາລະ. ໄປ ເຮົາຊິເມືອກ່ອນບາດນີ້. ໄປຍ່າງ. ນ້ອງນົກໄດ້ແລ້ວ ແປັບດຽວ. ບໍ່ຖ້າເມືອພ້ອມກັນບໍ່ນ້ອງນົກ? ນ້ອງນົກ ນ້ອງຕຽງ ຖ້າໝູ່ກັນເດີນ້ອງນົກເດີ. ປິ່ນໜ້າມາພີ້ເດີນ້ອງນົກ. ສະບາຍດີ FC ແດ່ ສະບາຍດີເດີ ບາດນີ້. ເອົາ ມາ ມາ ປິ່ນໜ້າມາ. ນີ້ນ້ອງນົກ ສາວລາວໃນຊົນນະບົດ. ມີແຟນແລ້ວບໍ່ນ້ອງນົກ? ບໍ່ມີ. ບໍ່ມີ. ກໍຊິອາຍໆໜຶ່ງ ບອກວ່າບໍ່ມີກັນເນາະ. ນ້ຳຫ້ວຍແນວນີ້ແຫຼະພີ່ນ້ອງ ປາຍນ້ຳຫ້ວຍເນາະ ມາເອົາປາຍຢູ່ປາຍໝູ່ບ້ານ ນ້ຳຫ້ວຍ ປາຍຫ້ວຍ ໄຫຼມາແຕ່ພູແຕ່ຜາພຸ້ນແຫຼະພີ່ນ້ອງ. ເຂົາເຈົ້າກໍມາຕັກກິນ ບໍ່ໄດ້ຕົ້ມເລີຍພີ່ນ້ອງເອີຍ ບໍ່ໄດ້ຕົ້ມ ແລ້ວກໍບໍ່ໄດ້ໃສ່ຜັກ ໄອ້ຕອງຫຍັງແດ່. ຊ່ວງນີ້ມັນພາກັນມາເອົາໝົດແລ້ວພີ່ນ້ອງ. ໄດ້ແລ້ວ. ຫາກເມືອແລ້ວພີ່ນ້ອງ ຍ່າງແບບນີ້ແຫຼະເມືອພີ່ນ້ອງ. ອ້າວ ບໍ່ແມ່ນເກີບເຈົ້າບໍ່ນີ້ນ້ອງນົກນີ້? ບໍ່ແມ່ນ. ໂອ້ ບໍ່ໄດ້ໃສ່ຮອດເກີບພີ່ນ້ອງ ລາວວ່າບໍ່ມີເກີບໃສ່. ໂອ້ຍ ໄປໄດ້ຕົນລາວເດ້ ຜູ້ບ່າວກໍຊື້ໃຫ້ດອກວ່າ ຜູ້ບ່າວກໍເນາະ. ເປັນວິຖີຊີວິດຂອງພວກເຂົາພີ່ນ້ອງ. ນ້ອງຕຽງ ເບິ່ງອ້າຍຫາບຊ່ອຍເບິ່ງ ໜັກສ່ຳໃດ ເບິ່ງໄດ້ແນວນີ້ບໍ່? ໂອ້ ເຕີບໜຶ່ງເດ້ພີ່ນ້ອງ. ມັນຊິບໍ່ຫັກບໍ່ນີ້ເນາະ? ແອວຕ້ອງອ່ອນແນ່ເນາະ. ປະມານ 10 ປາຍໂລ. ຮອດທາງເຂົ້າບ້ານເຈົ້າຈັ່ງຕໍ່ເນາະ. ມັນຄືແກວ່ງນ້ອງນົກ ເອີຍ ນ້ອງຕຽງ ມັນຄືແກວ່ງບາດນີ້. ອ້າວ ເຈົ້າຈັບກ້ອງອ້າຍບາດນີ້. ເອີ ຖ່າຍຕົວເອງຫັ້ນ ບໍ່ຕ້ອງຖ່າຍອ້າຍ. ວ່ານຳ FC ສະບາຍດີ FC ສະບາຍດີ ສະບາຍດີ FC. ເອີ ຍົກເອົາໃກ້ໆ ຍົກເອົາໃກ້ໆ ເຫັນໜ້າເຫັນຕາເດ້. ມາ ມາພີ້ມາ ເຮັດກ້ອງປິ່ນໄປໝົດແລ້ວ. ທາງພຸ້ນເປັນນ້ອງນົກ. ດຽວຮອດທາງເຂົ້າໝູ່ບ້ານກ່ອນ ຈັ່ງໃຫ້ນ້ອງລາວແບກເອງ. ມັນແກວ່ງເນາະ ເຮົາແອວແຂງເດ້. ທຳອະໄລເນຍ. ຊ່ອຍນ້ອງເພິ່ນກ່ອນພີ່ນ້ອງ. ຈັກລາວເຮັດຫຍັງຢູ່ທາງຫຼັງ. ເອົາບໍ່? ເອົາບໍ່? ເອົາຄືນບໍ່? ເອົາ ມີແຮງເຕີບເນາະ. ເຂົາຍ່າງນີ້ແຫຼະ ມັນຄືບໍ່ແກວ່ງບໍ່? ຢາກຊ່ອຍເພິ່ນຢູ່ ແຕ່ພີ່ນ້ອງເອີຍ ຫາບບໍ່ເປັນ. ພີ່ນ້ອງ ອອກຈາກນຳນ້ອງເພັນ ນຳນ້ອງພິນເພິ່ນມາ ແລ້ວກະມາລີ້ຝົນຢູ່ ພໍດີຝົນຕົກພີ່ນ້ອງ ແລ້ວກະມາລີ້ຢູ່ ນ້ອງນົກເພິ່ນມາແຕ່ຕັກນ້ຳ. ນ້ອງນົກ ປິ່ນມາພີ້ແດ່. ໂອ້ ສວຍເດ້ມື້ນີ້ເດ້. ນຸ່ງເຄື່ອງງາມໆແບບນີ້ໃຫ້ອ້າຍຖ່າຍແດ່. ບໍ່ມີເຄື່ອງ. ຝົນຕົກນີ້ໄປໂຕ່ງເອົານ້ຳມາ ໂຕ່ງນ້ຳມາ ບໍ່ໄດ້ໄປຕັກນ້ຳຫ້ວຍເລີຍ. ກິນນ້ຳຝົນນີ້ກໍໄດ້ຊຸມເຈົ້ານີ້ ມັນຊິດີກວ່າກິນນ້ຳຫ້ວຍ. ປິ່ນມາພີ້ລະ ປິ່ນມາພີ້ ປິ່ນມາພີ້. ຢ້ານບໍ່? ຢ້ານຝົນຫຼືຢ້ານຫຍັງ? ຢ້ານຝົນຫຼືຢ້ານອ້າຍຈ່ອຍນີ້? ຢ້ານອ້າຍຈ່ອຍ. ຢ້ານກ້ອງອ້າຍຈ່ອຍນີ້? ຢ້ານເຮັດຫຍັງ? ອ້າຍຈ່ອຍຖ່າຍແລ້ວມີຜູ້ບ່າວເດ້ ມີຜູ້ບ່າວໃຫ້ກະເຕັກເລີຍ. ອາບນ້ຳຝົນເລີຍ ແຮ່ງສະບາຍ ແຮ່ງເຢັນ. ວ່າບໍ່? ຮະ? ຫຍັງເກາະ? ຕຳເຂົ້າ. ໃຜຊິຕຳ? ເຈົ້ານີ້ ເຈົ້າຊິຕຳເຂົ້າ? ເອົາ ຍັງບໍ່ແລ້ວບໍ່ຕຳເຂົ້າ? ເອີ ຕຳຫຍັງ ຝົນຕົກກະຕຳ. ແນມກ້ອງແດ່ຫຼາຍ ແນມກ້ອງແດ່ ຍິ້ມງາມໆເດີ. ບໍ່ ຝົນຕົກກະຕຳບໍ່? ໃຫ້ມັນເຊົາກ່ອນເນາະ. ນີ້ລະ ໃນຊົນນະບົດກໍລຳບາກແບບນີ້ພີ່ນ້ອງເອີຍ. ເພິ່ນຍັງຕຳເຂົ້າຢູ່ເດ້ ຕັກນ້ຳຕຳເຂົ້າຢູ່ພີ່ນ້ອງ. ອັນນີ້ຢູ່ກ້ອງຕະລ່າງເຮືອນລາວ. ເຈົ້ານອນໃສກາງຄືນນະ? ນອນຢູ່ໃສ? ນອນຢູ່ເຮືອນ. ເຮືອນນີ້? ບໍ່ແມ່ນ. ອໍ ນອນກັບໃຜລະ? ອໍ ບໍ່ໄດ້ນອນນຳໝູ່ເຂົາ ນັ່ງຢອກແຍກໄປນອນນຳ. ນັ່ງຢອກ. ອໍ ເຮືອນຫຼັງໃດ? ຢູ່ເທິງພຸ້ນບໍ່? ຫຼັງແປ້ນຫັ້ນ. ເວົ້າຄ່ອຍໆ ເວົ້າດັງໆ ໄດ້ຫຼາຍເລີຍ ຜູ້ບ່າວບໍ່ໄດ້ຍິນເດ້. ນ້ອງນົກນີ້ມີແຟນແລ້ວບໍ່? ບໍ່ມີ. ບໍ່ມີເນາະ. ເອົາບໍ່ ອ້າຍຕິດຕໍ່ໃຫ້ນະ. ເອົາບໍ່? ມັກຢູ່ບໍ່ຜູ້ບ່າວ? ມັກ ອ້າຍ ຜູ້ບ່າວບໍ່ມັກຂ້ອຍ. ແໝ ມີຄຳ ມີອັນນັ້ນເນາະ ມີຄາລົມອີກ. ມັກຄືກັນເນາະ ແຕ່ຍັງບໍ່ມີຜູ້ບ່າວມາມັກພີ່ນ້ອງເອີຍ. ຍັງໂສດໄດ໋ນ້ອງນົກນີ້ ເປັນສາວທີ່ວ່າໃນຊົນນະບົດພີ່ນ້ອງ ແຕ່ວ່າເທີບໍ່ຄ່ອຍໄດ້ແຕ່ງໂຕດອກ ບໍ່ຄ່ອຍໄດ້ ບໍ່ມີເຄື່ອງນຸ່ງງາມລາວວ່າ ເລີຍບໍ່ໄດ້ແຕ່ງໂຕນີ້. ເກີບກໍຈັກວ່າບໍ່ມີ ລາວວ່າບໍ່ມີເກີບໃສ່ຫັ້ນນະ. ຄືບໍ່ໄປຊື້ເກີບຊະ? ບໍ່ມີເງິນ. ບໍ່ມີເງິນ ບໍ່ໄດ້ເຮັດຫຍັງເນາະ ບໍ່ໄດ້ຫາເງິນຫຍັງເລີຍ. ບໍ່ມີເງິນເລີຍລາວວ່າ ເປັນຕາອີ່ຕົນແທ້ເນາະ. ໂອ້ຍ FC ເຮົາບໍ່ມີບໍ່ FC ໃຈດີເຮົາເນາະ. ບໍ່ມີຜູ້ໃດຊ່ອຍນ້ອງເພິ່ນໃນບັດນີ້ພີ່ນ້ອງ. ໜ້າຕາໜ້າຮັກ ສາວຊົນນະບົດ ຍັງບໍ່ທັນໄດ້ມີແຟນຈັກຄົນເລີຍເດ້ນີ້ພີ່ນ້ອງ. ບໍລິສຸດຜຸດຜ່ອງຂະໜາດໃດ ໃສສະອາດຂະໜາດໃດພີ່ນ້ອງ. ສາວລາວໃນຊົນນະບົດນີ້ ໂອ້ຍ ມີແຕ່ຜູ້ຊົມງາມ. ນອນກາງຄືນນັ້ນ ມີຜູ້ບ່າວມາລົມບໍ່? ບໍ່ມີ. ຜູ້ບ່າວບ້ານນອກບໍ່ໄດ້ມາລົມບໍ່? ເອົ້າ ເຂົາບໍ່ຮູ້ບໍ່ຊຸມເຈົ້າ? ເຂົາບໍ່ຮູ້ບໍ່ວ່າຊຸມເຈົ້າໂສດ? ເຂົາເລີຍບໍ່ໄດ້ມາລົມເນາະ ຫຼືວ່າເຂົາບໍ່ມັກບໍ່? ເຂົາບໍ່ຮູ້ເນາະ ກໍເລີຍບໍ່ມີຜູ້ໃດມາລົມ ບໍ່ມີຜູ້ໃດມາຄຸຍນຳເລີຍພີ່ນ້ອງເອີຍ. ນອນເຫງົາໆ ຢູ່ເຮືອນຫັ້ນ. ຕ້ອງການຄົນລົມຢູ່ບໍ່? ເອົ້າ ບໍ່ຕ້ອງການບໍ່ຜູ້ບ່າວ? ຕ້ອງການບໍ່ຄົນລົມ? ຈັກໜ້ອຍໂສດເດ້ ອາຍຸຫຼາຍປີແລ້ວບໍ່ໄດ້ຜົວເດ້. ຕ້ອງການຜູ້ບ່າວຢູ່ບໍ່? ອ້າວ ພີ່ນ້ອງເອີຍ ນ້ອງນົກ ພີ່ນ້ອງ ນ້ອງນົກ ນ້ອງຢອກ ຜູ້ສາວນີ້ ນ້ອງຕຽງ ເປັນລາວເຜົ່າດຽວກັນແຫຼະ ນ້ອງປ່ຽນ ມີແຕ່ສາວງາມແບບບ້ານໆ ພີ່ນ້ອງ. ນີ້ເພິ່ນລໍຝົນເຊົາຕົກ ເພິ່ນກໍຈະໄປອັນນະ ຈະໄປຕຳເຂົ້າ ເພິ່ນຈະໄປຕຳເຂົ້າ. ຝົນຢຸດຕົກນີ້ແມ່ນຕຳເຂົ້າບໍ່? ຝົນເລີ່ມຢຸດແລ້ວເດ້ ໄປໂລດ. ລາວກໍງາມແບບສາວຊົນນະບົດແຫຼະພີ່ນ້ອງ. ຄັນແຕ່ງເຕີມອີກໜ້ອຍໜຶ່ງນີ້ຖືວ່າງາມເລີຍເນາະຫຼານເນາະ. FC ບ່າວຈ່ອຍທີ່ຮັບຊົມ ຢາກສະໜັບສະໜູນນ້ອງເພິ່ນ ຕິດຕໍ່ເຂົ້າມາໄດ້ເດີພີ່ນ້ອງເດີ. ນີ້ຄືນ້ອງນົກພີ່ນ້ອງ ສາວລາວໃນຊົນນະບົດທີ່ຍັງໂສດຢູ່ພີ່ນ້ອງ ຍັງບໍ່ທັນໄດ້ມີແຟນລາວວ່າ. ຍິ້ມແດ່ ໄປສູ່ອັນ ມັນນັ້ນໄດ້ໃດ ຈັກໜ້ອຍບໍ່ໄດ້ຜູ້ບ່າວນຳໝູ່ເດ້. ເດ້ ເຊົາຕົກແລ້ວເດ້ ໄປເລີຍບໍ່? ຍັງກ່ອນເນາະ ຝົນກໍຍັງບໍ່ຢຸດຕົກພີ່ນ້ອງ. ບ່າວຈ່ອຍກໍທັງປຽກທັງອັນນັ້ນແຫຼະ ສຳມາປີແຫຼະ. ໂຢ ນ້ອງຕຽງກໍຈັກໄປໃສລະພີ່ນ້ອງ ນ້ອງຕຽງກໍ. ອ້າວ ຕົກມາອີກແລ້ວບາດນີ້ນ້ອງນົກເອີຍ ບໍ່ໄດ້ຕຳແລ້ວເຂົ້າມື້ນີ້ນະ. ເມຍມາອີກແລ້ວ. ເມຍກໍຄືຝົນເນາະ ບໍ່ໄດ້ຕຳແລ້ວເຂົ້າມື້ນີ້ ມັນຕ້ອງຕຳໃຫ້ໄດ້ ຈັ່ງໄດ້ຕຳ ບໍ່ໄດ້ກິນເຂົ້າເດ້ເນາະ ມື້ເຊົ້ານີ້. ນັ້ນນະ ເຂົ້າກິນ. ນ້ອງຕຽງຈັກໄປທາງໃດລະພີ່ນ້ອງ ຢູ່ກັບນ້ອງນົກຫັ້ນແຫຼະ. ນ້ອງຕຽງເພິ່ນຫາຍໄປຫຼິ້ນແລ້ວ. ອີ ແລ້ວວຽກແລ້ວງານແລ້ວ ນ້ອງຕຽງຢູ່ທາງພີ້ ຫຼົບຫຼີກບ່າວຈ່ອຍອີກ. ໄປໃສມາມື້ກີ້ນີ້? ຄັນລັກຫຼີກລະຢູ່ແຕ່ຫຼັງຫຍ້າເພິ່ນຜູ້ໃດ. ຢ້ານເນາະ. ໂອ້ ຖ່າຍກັນຄູ່ມື້ຍັງຢ້ານຢູ່ເນາະ ເຫັນກັນຕະຫຼອດ. ຍັງຢ້ານຢູ່ບໍ່? ໂດຍ. ເອົ້າ ຄືວ່າຖ່າຍດຸໆປານນີ້ຍັງຢ້ານຢູ່ ຊິເອົາສ່ຳໃດເນາະ? ຄືວ່າດຸໆຄູ່ມື້ມາແວ່ບ້ານເພິ່ນນະ ກະຍັງຢ້ານ ກະສ່ຳນ້ອງຂອງແລ້ວ ນີ້ຊິໄດ້ຍິນສຽງລົດອ້າຍກະປົບເລີຍ. ອັນນີ້ຄືກັນນີ້ ຕອນເຮົາມາແລ່ນເຮົາຮ້ອງພຸ້ນເນາະ. ນ້ອງຂອງນີ້ພີ່ນ້ອງ ເຫັນ ໄດ້ຍິນສຽງລົດບ່າວຈ່ອຍນີ້ ໂອ້ຍ ລາວຈົນສັ່ນ ນ້ອງໃຈວ່າຈົນສັ່ນ ຈົນ ລາວວ່າຕາຍໂລດ ລາວວ່າ ບ່າວຈ່ອຍມາແລ້ວວ່າ ເຮັດໄດ້ເດ້ເນາະ ລາວວ່າ. ແຄ່ໄດ້ຍິນສຽງລົດ ບັດໄປຈັບເພິ່ນເຂົ້າກ້ອງນຳ ແຮງ ແຮງສັ່ນເລີຍ ແຮງບໍ່ໄດ້ຮູ້ເລື່ອງເລີຍ. ສະເພາະດອກ ລາວຈັ່ງບໍ່ປາກບໍ່ຫຍັງເນາະ. ອັນນີ້ ນີ້ກໍບໍ່ ນີ້ກໍແນ່ໆ ລະຢ້ານຢູ່ ແຕ່ແນມກ້ອງໄດ໋. ສູ້ກ້ອງຢູ່ໄດ໋ ສູ້ກ້ອງຢູ່. ເອົາ ສ່ຳນີ້ລະພີ່ນ້ອງເອີຍ ຝົນຕົກຟ້າຮ້ອງແລ້ວ ນ້ອງຕຽງເພິ່ນກໍຢ້ານຝົນແດ່ ຢ້ານຝົນດັງ ຢ້ານ ກອງໜຶ່ງຊິຢູ່ ໂອເຄ ບັດນີ້ບາຍບາຍ FC ບາຍບາຍ ສະບາຍດີ ສະບາຍດີ ບາຍບາຍເດີ ບາຍບາຍ ຫວັງວ່າ FC ຈະໄດ້ຮັບຊົມຄລິບຢ່າງມີຄວາມສຸກເນາະພີ່ນ້ອງເນາະ ຢ່າລືມເດີ ຖ່າຍຄລິບແລ້ວ FC ທ່ານໃດຢາກສະໜັບສະໜູນນ້ອງເພິ່ນ ຍ່າເພິ່ນກັບນ້ອງຕຽງນີ້ ເພິ່ນຢາກໄດ້ທີວີພີ່ນ້ອງເນາະ ຢາກເບິ່ງທີວີ ບໍ່ໄດ້ເບິ່ງທີວີມາ 2-3 ປີແລ້ວວ່າ ຄັນມີຜູ້ໃຫຍ່ໃຈບຸນຊ່ອຍເພິ່ນກໍຄືຊິດີໃຈເນາະພີ່ນ້ອງເນາະ ໂອເຄເນາະຍາຍເນາະ ໂດຍ ຄັນໄດ້ທີວີຄືຊິດີໃຈແລ້ວເນາະ ດີໃຈເລີຍ ຢາກໄດ້ແຕ່ທີວີ ໃຫ້ໄດ້ລົດໃຫ້ຫຼານ ຍາຍຢາກໄດ້ລົດຈັກພຸ້ນເນາະຍາຍເນາະ ໂອ້ ແພງເດ້ ໂດຍ ລົດຈັກນະ 10 ປາຍລ້ານພຸ້ນໃດ ອ້າວ ເທື່ອມີໂຊກ ມີຜູ້ໃຫຍ່ໃຈດີເພິ່ນຮັບຊົມຄລິບ ເພິ່ນຢາກຊ່ອຍກໍມີ ເດີ ໃຫ້ສົງສານ